ມື້ນີ້ກະຢາກມາເລົ່າເນາະ ຊີວິດສຳລັບການສຶກສານະ ໃນຮົ້ວຂອງມະຫາໄລເນາະ. ສຳລັບຂ້ອຍເອງກໍຄືຮຽນຈົບວິສະວະກອນມາເນາະ 4 ປີ. ໃນ 4 ປີນີ້ມີຫຍັງແດ່ເນາະ? ມື້ນີ້ກະຈະມາເລົ່າໃຫ້ຟັງເບິ່ງເນາະວ່າມັນໄດ້ຫຍັງແດ່ເນາະ ສຳລັບການຮຽນ 4 ປີທີ່ໄດ້ມາເນາະ. ແຕ່ວ່າສິ່ງທີ່ໄດ້ຮຽນແລ້ວເວລາມັນຈະເຂົ້າໃຈແມ່ນ ຫຼັງຈາກທີ່ເຮົາໄປເຮັດວຽກມາເນາະ ເຮົາຈະເຂົ້າໃຈເອງວ່າ ໃນສິ່ງທີ່ເຮົາຮຽນມາໃນມະຫາໄລເນາະ ມັນຄືຫຍັງແດ່ເນາະ. ແຕ່ກ່ອນເນາະ ທຳອິດທີ່ວ່າໄດ້ໄປຮຽນກໍຍັງບໍ່ຮູ້ຫຍັງເນາະ ເພາະວ່າເປັນນັກຮຽນໃໝ່ໆເນາະ ຈົບ ມ.7 ໄປ ໄປຮຽນມະຫາໄລ ກໍພໍດີເສັງໄດ້ ກໍພໍດີດີໃຈຫຼາຍທີ່ວ່າເສັງໄດ້ ແຕ່ບໍ່ຮູ້ວ່າເຮົາຈະໄປຮຽນຫຍັງ ເຮົາກໍເລືອກຄະນະເລືອກຫຍັງໄປ ແລ້ວກໍໄປເຈີເນາະ. ສິ່ງທີ່ຄິດວ່າໜ້າຈະເສັງເຂົ້າໄດ້ໃນຕອນນັ້ນກໍແມ່ນ ໃນປີ 2013 ແມ່ນຫຼາຍຄະນະແມ່ນຍາກຫຼາຍເນາະ ແລ້ວກໍມີຢູ່ສາຍທີ່ເປັນວິສະວະກອນເນາະ ຂົວທາງໜ້າຈະງ່າຍສຸດ ກໍເລີຍເລືອກເສັງເຂົ້າໄປເນາະ. ເພາະວ່າຄະນະອື່ນໆມັນເສັງເຂົ້າບໍ່ໄດ້ ເພາະວ່າແຕ່ກ່ອນກັບຕອນນີ້ມັນບໍ່ຄືກັນ ເພາະວ່າຕອນນີ້ມັນເຂົ້າງ່າຍເນາະ. ຄົນເສັງເນາະ 4-5 ພັນຄົນ ຮັບກະເກືອບວ່າເຕັມຕົວເລກ ກະໜ້າຈະໄດ້ເກືອບໝົດຢູ່ລະ. ຖ້າວ່າຕັ້ງໃຈຮຽນແທ້ໆກະໄດ້ແຫຼະ ໄດ້ຕາມຕົວເລກເລີຍ ແຕ່ວ່າບາງເທື່ອກໍບໍ່ຕົງຕາມທີ່ຕ້ອງການເນາະ ແຕ່ກໍໄດ້ຕາມຕົວເລກເລີຍແທ້ໆ ຄືມັນບໍ່ມີຫຍັງເລີຍເນາະ. ແຕ່ວ່າຕອນນັ້ນກໍຄືມັນເສັງຢູ່ປະມານ 20,000 ຫຼືວ່າ 24,000 ຄົນເນາະ ຕອນນັ້ນກໍຄືຍາກຫຼາຍກວ່າຈະເສັງໄດ້ເນາະ. ມັນບໍ່ແມ່ນເລື່ອງງ່າຍເລີຍທີ່ວ່າຈະເສັງໄດ້. ສິ່ງທີ່ຮຽນຈົບໃໝ່ໆເນາະ ຈົບ ມ.7 ໄປບໍ່ຮູ້ຫຍັງເລີຍ ມີແຕ່ວ່າຮຽນຈົບ ມ.7 ເຮົາຕ້ອງໄປຮຽນຕໍ່ວິຊາຊີບ ເພື່ອໃຫ້ຈົບວິຊາຊີບ ແລ້ວຈະໃຊ້ໃບວິຊາຊີບນັ້ນມາປະກອບມາຫາເງິນເນາະ. ແຕ່ວ່າສິ່ງທີ່ຮຽນໄປຕອນທຳອິດກໍຄືເຮົາຈະບໍ່ເຂົ້າໃຈຫຍັງດອກ ແຕ່ວ່າເຮົາເລີ່ມຈາກການໄປສະໝັກຮຽນກ່ອນ ເຮົາຕ້ອງໄປຮຽນຮູ້ເນາະ ປະສົບການຈາກໂລກພາຍນອກ ກໍຄືຈາກຮົ້ວຂອງມັດທະຍົມເນາະ ໄປເປັນຮົ້ວຂອງມະຫາໄລ ມັນຕ່າງກັນຫຼາຍ ຄືຄວາມຄິດມັນຫຍັງຕ່າງໆ ຄວາມເປັນຜູ້ໃຫຍ່ມັນຕ່າງໄປຫຼາຍເນາະ. ທຳອິດກໍບໍ່ເຂົ້າໃຈຫຍັງເນາະ ແຕ່ວ່າກະໄປຕາມໝູ່ຫັ້ນແຫຼະ ໄປຕາມກະແສ. ເວລາຮຽນເນາະ ປີທຳອິດທີ່ວ່າໄປເສັງເຂົ້າໄປ ແລ້ວກໍໄປຕາມລະບົບເນາະ ໄປລົງທະບຽນ ໄປຫຍັງຕ່າງໆ ກະໄປເຈີໝູ່ເຈີຫຍັງ ໄປຮູ້ຈັກກັບໝູ່ທີ່ວ່າມາຈາກແຕ່ລະແຂວງເນາະ ມັນຈະມີໂຄຕ້າມາທີ່ວ່າມັນບໍ່ຄືກັນເນາະ ແຕ່ລະແຂວງກໍຄືມັນຈະມີໂຄຕ້າມາໃຫ້ເລີຍວ່າ ເຈົ້າຢູ່ແຂວງໃດໄດ້ໂຄຕ້າຫຍັງມາ ບາງຄົນກໍໄດ້ມາໜຶ່ງຄົນ ຫຼືວ່າສອງຄົນເທົ່ານັ້ນເນາະ. ແລ້ວກໍປະກອບກັບນັກສຶກສາທີ່ວ່າເສັງເຂົ້າມາໄດ້ແດ່ ກໍຈະເຄິ່ງໜຶ່ງເນາະ ເປັນນັກຮຽນນະ ທີ່ວ່າເປັນທຶນຈາກຕ່າງແຂວງມາ ແລ້ວອີກສ່ວນໜຶ່ງກໍແມ່ນເສັງເຂົ້າມາໄດ້ເນາະ. ກໍຖືວ່າໃນລຸ້ນຂອງຂ້ອຍເອງທີ່ວ່າເສັງເຂົ້າມາ ແມ່ນມີຢູ່ປະມານ 120 ແຕ່ວ່າເອົາແທ້ໆກໍມີຢູ່ປະມານ 70-80 ຄົນເນາະ ທີ່ວ່າເສັງຈົບຕອນປີທີ 4 ເນາະ ປີສຸດທ້າຍຄືເສັງຈົບຮັບໃບປະກາດເນາະ ມີເທົ່ານັ້ນເນາະ. ຄືຕອນທຳອິດມາເຮົາກໍບໍ່ຮູ້ຫຍັງດອກວ່າເຮົາຈະມາ ເຮົາຈະເຮັດຫຍັງແດ່ ມີແຕ່ວ່າຕາມການຮຽນການສອນຂອງເພິ່ນ ແລ້ວເພິ່ນເລືອກມາ. ສິ່ງທຳອິດທີ່ມາເຈີກໍຄືເນາະ ມາເຈີຮຽນພວກປະຫວັດສາດ ພາສາລາວ ຮຽນປະກອບຄຳ ປະສົມຄຳນີ້ແຫຼະ ແລ້ວກໍພວກຄຳນາມ ຄຳກຳມະ ຄຳອີ່ຫຍັງນີ້ແຫຼະ ຮຽນເພື່ອມັນເປັນໜ່ວຍກິດເນາະ ເປັນວິຊາບັງຄັບເພິ່ນວ່າ. ແຕ່ວ່າເຮົາກໍເລືອກຮຽນໄປ ແລ້ວກໍມັນກໍມີພວກວິຊາເລກ ພວກຟີຊິກຕ່າງໆເຂົ້າມາຄືເກົ່າເນາະ ແຕ່ມັນກໍບໍ່ໄດ້ໃຊ້ໃນຊີວິດຈິງດອກ ແຕ່ວ່າກໍໄດ້ຮຽນໄປຕາມທີ່ວ່າເພິ່ນກຳນົດມາໃຫ້. ທຳອິດເນາະກໍເສັງຕົກ ຕົກໄປບາງວິຊາເນາະ ແຕ່ວ່າທຳອິດກໍຄືບໍ່ເຂົ້າໃຈປານໃດວ່າ ໂອ້ ເຮົາເສັງຕົກ ກະຕ້ອງໄປແກ້ໜ່ວຍກິດເນາະ ເພາະວ່າຖ້າໄດ້ F ແລ້ວແມ່ນຈະບໍ່ສາມາດຂຽນບົດໄດ້ ເຮົາຈຳເປັນຈະຕ້ອງໄດ້ໄປແກ້ເນາະ. ຊ່ວງທຳອິດກໍຄືເນາະ ຮຽນແຕ່ແກ້ F ແກ້ຫຍັງ ເປັນເລື່ອງປົກກະຕິ ແລ້ວກະຫາກໍໄດ້ຮູ້ເນາະ ວິທີຍື່ນຊອງເນາະ ຫຼືວ່າຈ່າຍກິນນ້ຳກິນໃນ ປະມານນີ້ແຫຼະ. ເຮົາກະຫາກໍເຈີເນາະ ເພື່ອມັນ ທີ່ຈິງມັນໄດ້ໃຊ້ເນາະ. ອັນນີ້ກໍຄືໃນມະຫາໄລມັນໄດ້ສອນໃຫ້ເຮົາເນາະ ມັນໄດ້ໃຊ້ແທ້ໆ ກໍຄືເວລາທີ່ວ່າເຮົາໄປເຮັດວຽກເນາະ ມັນຈຳເປັນທີ່ວ່າເວລາເຮົາເຮັດເນາະ ມັນຕ່າງຈາກສິ່ງທີ່ເຮົາຮຽນມາເນາະ ເພາະວ່າຕອນເຮົາຮຽນແມ່ນທຸກຢ່າງສອນເປັນຈັນຍາບັນເນາະ ທຸກຢ່າງຕ້ອງປະຕິບັດຕາມ ທີ່ວ່າກຳນົດ ທີ່ວ່າເປັນລະບຽບ ທີ່ວ່າເປັນແມ່ນຫຍັງຕ່າງໆ ທີ່ວ່າໄດ້ຮຽນມາ ແມ່ນມັນເປັນລະບຽບຕາມນັ້ນ. ແຕ່ວ່າໃນຄວາມເປັນຈິງກໍຄື ຖ້າເວລາເນາະ ເຮົາເຮັດວຽກແທ້ໆ ເຮົາຈະເຮັດຈັ່ງໃດກໍໄດ້ເນາະ ຂໍໃຫ້ວຽກເຮົາມັນສາມາດຜ່ານໄດ້ ເພື່ອເຮົາຈະສາມາດເຄມເງິນໄດ້. ທຸກວຽກເນາະ ມັນບໍ່ໄດ້ຕົງເປະໆຕາມທີ່ວ່າເຮົາກຳນົດແບບເປະໆ ທີ່ວ່າຕາມແບບຕາມແຜນເລີຍ ແຕ່ມັນມີການແກ້ໄຂ ມີການໃຊ້ງານເນາະ ໃນສະໜາມແທ້ນະ ມັນມີການແກ້ໄຂທີ່ວ່າແຕກຕ່າງກັນໄປ ເຮົາຕ້ອງໄດ້ຕົກລົງຕ່າງໆເນາະ ຕ້ອງໄດ້ພົວພັນກັບຫຼາຍໆບ່ອນ ຫຼາຍໆຄົນເນາະ ຫຼາຍໆພະແນກ ຫຼາຍໆພາກສ່ວນ ເພື່ອໃຫ້ວຽກເຮົາມັນສຳເລັດ. ກະຕອນທຳອິດກໍບໍ່ເຂົ້າໃຈນະ ຈົບປີ 4 ກໍບໍ່ເຂົ້າໃຈ ແຕ່ວ່າເວລາໄປເຮັດວຽກແທ້ໆເນາະ ກໍເຂົ້າໃຈແລ້ວວ່າ ສິ່ງທີ່ຮຽນມາເນາະ ມັນເອົາມາໃຊ້ເພື່ອມັນສິ່ງນີ້ເນາະ ມັນເຮັດໃຫ້ເຮົາ ຝຶກໃຫ້ເຮົາວ່າ ເຮັດຈັ່ງໃດເຮົາຈະສາມາດຜ່ານໄປໄດ້. ກະຖືວ່າເນາະ ເປັນສິ່ງທີ່ກວ່າຈະເຂົ້າໃຈກໍໃຊ້ເວລາດົນເຕີບເນາະ ແຕ່ວ່າມັນ ໃນເວລາຮຽນແມ່ນເຂົາຈະບໍ່ສອນເນາະ ແລ້ວກໍບໍ່ມີອາຈານໃດທີ່ວ່າຈະສອນວິທີກ່ຽວກັບພວກວິທີນີ້ເນາະ ມີແຕ່ສອນທົ່ວໄປ ນອກຈາກອອກໄປນອກ ຫຼືວ່າໄປຫຍັງຕະຫຼອດ ມັນຈະມີປະສົບການ ແຕ່ວ່າເຮົາກໍມີສ່ວນໜຶ່ງເນາະ ແຕ່ວ່າບໍ່ຫຼາຍປານນັ້ນ. ເວລາຮຽນປີທຳອິດ ສ່ວນໃຫຍ່ເຮົາຈະໄດ້ໝູ່ເນາະ ເຮົາຈະໄດ້ໝູ່ຢູ່ກັນເປັນກຸ່ມເລີຍ ແລ້ວໝູ່ນະ ບາງສ່ວນມັນຈະຢູ່ກັບເຮົາເນາະ ຫຼັງຈາກທີ່ຈົບໄປ ເຮົາຈະໄດ້ພົວພັນກັນ ເວລາໄປຊອກວຽກໄປຊອກຫຍັງເນາະ ມັນຈະໄດ້ພົວພັນກັບໝູ່ໃນກຸ່ມນີ້ແຫຼະ ຫຼືວ່າພົວພັນກັບໝູ່ຫ້ອງເຮົາ ຫຼືວ່າຫ້ອງອີກຫ້ອງໜຶ່ງ ຫຼືວ່າສອງຫ້ອງເນາະ ແລ້ວແຕ່. ຄືເວລາເຮົາໄປເຮັດວຽກ ເຮົາໄປໃສມາໃສເນາະ ເຮົາຈະໄດ້ພົວພັນກັນຕະຫຼອດ ຖ້າວ່າ ໂອ້ ເຮົາຕົກງານບໍ່ມີວຽກເດ້ ໝູ່ພໍມີບໍ່? ຜູ້ໃດພໍມີວຽກເນາະ ຜູ້ໃດພໍມີຮັບອັນນັ້ນແດ່ ຮັບຄົນແດ່ ແຕ່ລະບ່ອນມີໃຜບໍ່ ຮັບວິສະວະກອນບໍ່ ຄົນສອງຄົນບໍ່ ເຮົາສາມາດພົວພັນເພື່ອສາມາດທີ່ຈະໄປເຮັດວຽກຢູ່ບ່ອນຫັ້ນ ຫຼືວ່າໃຫ້ພົວພັນວ່າ ຖາມຫົວໜ້າເຂົາບໍ່ວ່າຮັບພະນັກງານເພີ່ມບໍ່ ປະມານນີ້. ຄືມັນຈະເຮັດໃຫ້ເຮົາສາມາດເຮັດວຽກໄດ້ງ່າຍເນາະ. ບາງຄົນກໍ ມັນຈະ ຖ້າເປັນສາຍຂວາທາງຂ້ອຍເອງ ມັນຈະມີຄວາມສາມາດທີ່ຕ່າງກັນເນາະ. ຂອງຂ້ອຍກໍຈະເປັນຫ້ອງແລັບ ທີ່ວ່າມັນຈະຕ່າງໝູ່ ຈະຄືມີຄວາມຮູ້ທີ່ຫຼາຍກວ່າຄົນອື່ນໜ້ອຍໜຶ່ງເນາະ ເພາະວ່າເຮົາໄດ້ໄປຢູ່ປະຈຳ ໄປເຮັດວຽກນຳຫົວໜ້າເນາະ ຫົວໜ້າທີ່ເປັນຫົວໜ້າຢູ່ຫ້ອງແລັບເນາະ ເຮົາຈະໄດ້ຄວາມຮູ້ຫຼາຍກວ່າໝູ່ໜ້ອຍໜຶ່ງ ອັນນີ້ກໍເປັນຂໍ້ໄດ້ປຽບເນາະ. ແຕ່ວ່າເວລາເຮັດວຽກແທ້ໆ ຂ້ອຍໄດ້ເຮັດວຽກເປັນຕຳແໜ່ງບໍລິຫານເນາະ ຄືບໍ່ໄດ້ແຕະຕ້ອງກັບພວກຫ້ອງແລັບເລີຍ ແຕ່ກໍມີຄວາມຮູ້ທີ່ວ່າເອົາໄປໃຊ້ງານໄດ້ຢູ່ ຄືມັນຈະຕ່າງໄປເນາະ ສຳລັບພວກວຽກບໍລິຫານເນາະ. ອັນນີ້ກໍເວລາໄດ້ເນາະ ພວກນີ້ມັນຈະຕ່າງໄປ ມັນຈະມີຫ້ອງແລັບເນາະ ແລ້ວກໍມີພວກແຕ້ມແບບ ແລ້ວກໍເຊີເວເນາະ ທີ່ວ່າເປັນວຽກ ມັນຈະເປັນວຽກທີ່ຕ່າງກັນ ແຕ່ວ່າຖ້າໃຜລົງເລິກໆໄດ້ນະ ມັນຈະໄດ້ປຽບເນາະ ອັນນີ້ເນາະ. ຖ້າແບບວ່າເຊີເວເນາະ ຖ້າວ່າໄປວຽກຕ່າງແຂວງ ມັນກໍຈະ ເຮົາຈະສາມາດຮູ້ໄດ້ວ່າໝູ່ຜູ້ໃດເນາະ ເປັນເຊີເວແດ່ ບາງເທື່ອເຮົາກໍໄປພົວພັນຫົວໜ້າວ່າ ຫົວໜ້າຢາກໄດ້ເຊີເວເພີ່ມບໍ່? ຖ້າຢາກໄດ້ ເຮົາຂໍໝູ່ເຮົາມາໄດ້ບໍ່? ອັນນີ້ກໍຄືມັນພົວພັນງ່າຍທີ່ສຸດເລີຍ ຄືການດຶງໝູ່ມານີ້ແຫຼະງ່າຍ. ຂ້ອຍກໍໄປດຶງໝູ່ມາຄືກັນ ຕອນໄປເຮັດວຽກຢູ່ຫຼວງພະບາງເນາະ ຂ້ອຍເຮັດວຽກ ແລ້ວກໍຄືຂ້ອຍດຶງໝູ່ ໃຫ້ຫົວໜ້າເນາະ ຂີ່ລົດໄປຮັບໝູ່ຢູ່ເຮືອນເລີຍ ຂົນກະເປົາເຂົາຢູ່ໃນເຮືອນເຂົາອອກມາໃສ່ລົດ ແລ້ວກໍພາເຂົາມາເລີຍ. ຄືມັນ ເວລາເຮົາພົວພັນມັນຈະງ່າຍເນາະ ເວລາເຮົາມີໝູ່ມີຫຍັງເນາະ. ປີທີ 2 ທີ 3 ກໍຄືມັນກໍບໍ່ມີຫຍັງຫຼາຍເນາະ ພວກວິຊາມັນຈະຖືວ່າເນາະ ເປັນວິຊາຕາມລະບົບລະບຽບເຂົາເນາະ ທີ່ວ່າຕາມຂໍ້ກຳນົດມາ ມັນກໍຈະບໍ່ມີຫຍັງຫຼາຍ. ແລ້ວມາເນາະ ປີສຸດທ້າຍຄືປີທີ 4 ຊ່ວງເທີມແລກມັນຈະບໍ່ມີຫຍັງ ແຕ່ວ່າຊ່ວງເທີມທີ 2 ເນາະ ທີ່ວ່າໄປເຈີເນາະ ເທີມທີ 2 ແມ່ນເຂົາຈະໃຫ້ເຮົາໄປຝຶກງານເນາະ. ຊ່ວງນັ້ນກໍຄືເປັນຊ່ວງທີ່ເຮົາຈະໄດ້ຮັບປະສົບການທີ່ວ່າດີທີ່ສຸດເນາະ ເທົ່າທີ່ຈະເປັນໄປໄດ້ເນາະ. ມັນຄື ສຳລັບຂ້ອຍເອງ ມັນແທບຈະເປັນທຸກຢ່າງເນາະ 2 ເດືອນປາຍເນາະ ທີ່ວ່າເດືອນປາຍເກືອບ 2 ເດືອນ ທີ່ວ່າໄດ້ໄປຝຶກງານ ກໍຄືຂ້ອຍເຂົ້າໃຈທຸກຢ່າງທີ່ວ່າຮຽນມາທັງໝົດ 4 ປີ ທີ່ມາລວມຢູ່ໃນພາຍໃນເວລາເດືອນປາຍເນາະ ມັນຈະເຂົ້າໃຈທຸກຢ່າງ ເພາະວ່າກະໂຊກດີແດ່ທີ່ວ່າໄດ້ລົງໄປເນາະ. ຕອນຝຶກງານແມ່ນໄປຢູ່ຫຼວງພະບາງ ໄປຝຶກງານແມ່ນໄປບໍລິສັດແມ່ເນາະ ໜ້າຈະເປັນລາວເວີນນີ້ແຫຼະ. ລົງໄປເຂົາກະສົ່ງໄປເນາະ ໄປທຸກແບບເລີຍ ຖືວ່າໄດ້ໄປ ເຂົາໃຫ້ເຮົາໄປທຸກບ່ອນເລີຍ. ບ່ອນແລກກະແບບໃຫ້ເຮົາໄປເບິ່ງສະໜາມເດ້ ວ່າສະໜາມອັນເຂົາຈົກດິນຖົມດິນເນາະ ຖົມອັນດິນເຂົາເຮັດຈັ່ງໃດ ໂລຢຽບແໜ້ນເຮັດຈັ່ງໃດ ໃຊ້ງານສະໜາມຈັ່ງໃດ ແລ້ວຄຳນວນວ່າເວລາເນາະ ດິນແຕ່ລະຊັ້ນເນາະ ຈະມີການເຊີເວ ຈະມີການເບິ່ງແບບເບິ່ງແຜນເນາະ ເວລາເຮົາເຊີເວລົງໜ້າດິນເນາະ ລົງສ່ຳໃດ ເອົາດິນຂຸດມາຈາກບໍ່ເນາະ ເອົາມາເຮົາຈະເຮັດຈັ່ງໃດ ກະຄືມັນຈະເຂົ້າໃຈເນາະ. ເຮົາກະໄດ້ໂຕນີ້ໜ້ອຍໜຶ່ງ ກະເຮົາໄດ້ມີເວລາຢູ່ອາທິດໜຶ່ງ ກະພໍເຂົ້າໃຈລະ. ແລ້ວເຂົາກະສົ່ງຕໍ່ໄປອີກບ່ອນໜຶ່ງ ກະຄືໄປເບິ່ງທີ່ວ່າເຂົາຈົກດິນເນາະ ຈົກດິນຈາກພູ ເຂົາເຮັດເປັນແບບຄືຄັນໄດແລ້ວລົງມາເນາະ. ເວລາເຮັດທາງນະ ມັນຈະມີການຈົກດິນເນາະ ຈາກຄືເຮົາເຮັດເປັນເຄີບເປັນເຄີບ ລົງມາເປັນຊັ້ນເປັນຊັ້ນລົງມາ ແລ້ວກະເປັນຊັ້ນທາງອີກຊັ້ນໜຶ່ງທີ່ວ່າຢູ່ສຸດທ້າຍເນາະ. ອັນນີ້ກະຄືມັນຈະໄດ້ຮູ້ວ່າເວລາເຮົາຈົກແຕ່ລະຊັ້ນມັນເຮັດຈັ່ງໃດເນາະ ເຮົາຕ້ອງໄປວາງແຜນຈັ່ງໃດ. ເຂົ້າໄປທຳອິດກະບໍ່ມີຫຍັງຫຼາຍເນາະ ໄປຕາມທີ່ຫົວໜ້າງານເພິ່ນບອກວ່າ ມື້ນີ້ເດີ ເຮົາມາເບິ່ງອັນນີ້ ເບິ່ງອັນນີ້ ເບິ່ງໂຕນີ້ເດີ ເຮົາຈະຈົກ ເຮົາຈະວາງແຜນເນາະ ອັນນີ້ເຮົາຈະວາງຕົງນີ້ ວາງເອົາປັກຫຼັກໝາຍເນາະ ໃຫ້ພວກລົດຈົກເຂົາຈົກໄປຕາມແຕ່ລະບົບຫັ້ນເນາະ ແລ້ວຈະມີການຄຳນວນ ເພາະວ່າຈົກເນາະ ໝົດເທົ່ານີ້ເທົ່ານີ້ເນາະ ມັນຈະຄຳນວນເວລາມັນດິນມັນຖືກເທົ່າໃດເນາະ ເວລາໄປຄຳນວນບໍລິມາດ ທີ່ວ່າເປັນບໍລິມາດດິນຈົກ ບໍລິມາດດິນຖົມ ເຮົາຈະຮູ້ໝົດເລີຍ. ອັນນີ້ກະໄດ້ປະສົບການອີກແບບໜຶ່ງທີ່ຖືວ່າດີແບບບໍ່ຄິດວ່າມັນຈະໄດ້ດີຂະໜາດນີ້ ແຕ່ວ່າຖ້າທຽບກັບໝູ່ຄົນອື່ນທີ່ວ່າໄດ້ໄປປະສົບການມາ ແມ່ນເຮົາຈະຖືວ່າໄດ້ເກືອບທຸກຢ່າງທີ່ວ່າມັນຈະໄດ້ສົມບູນ. ແລ້ວອັນທີສາມເນາະ ເຂົາໃຫ້ມາຫ້ອງແລັບ ມາຫ້ອງແລັບກະຄືເຮົາໄດ້ມາຮຽນແບບເທັກນິກວິທີຕ່າງໆ ຄືວິທີທີ່ຫ້ອງແລັບເຂົາຮຽນແຫຼະ ແຕ່ປົກກະຕິຂ້ອຍກະຮຽນ ຂ້ອຍກະເຮັດເປັນຢູ່ແລ້ວ ພວກການທົດລອງເນາະ CBR ບໍ່ ພວກຄອມແພັກ ພວກຕ່າງໆ ແມ່ນເຮັດລອສ ເຮັດກ່ຽວກັບວັດສະດຸ ແມ່ນຖືວ່າມັນເປັນແລ້ວ ແຕ່ວ່າຊ່ວງນີ້ກະລືມໄປແດ່ແລ້ວ ເພາະວ່າບໍ່ໄດ້ໃຊ້ວິຊາດົນເນາະ. ຈົບຕັ້ງແຕ່ປີ 2017 ເຮັດວຽກ 2018 ເຮັດຮອດ 2018 ແລ້ວປ່ຽນວຽກ. ຫຼັງຈາກນັ້ນມັນກະຜ່ານມາຖືວ່າດົນເຕີບເນາະ ວິຊາກະຖ້າເບິ່ງຄືນໜ້ອຍໜຶ່ງກະສາມາດໃຊ້ໄດ້ຄືກັນເນາະ ວິຊາກະບໍ່ໄດ້ຫາຍເນາະ ມີແຕ່ວ່າມັນລືມໄປບາງສ່ວນ. ອັນນີ້ມາກະຖືວ່າໄດ້ພວກວິຊາຫ້ອງແລັບມັນ ແລ້ວກະເຂົ້າມາຫ້ອງການໃຫຍ່ແມ່ນໄດ້ມາພວກແຕ້ມແບບແຕ້ມອັນນັ້ນເນາະ ກະໄດ້ຄວາມຮູ້ເພີ່ມ. ກະຄືເວລາໄປມັນໄດ້ຫຼາຍຢ່າງເນາະ ແຕ່ວ່າມັນເວລາສັ້ນໆ ບາງເທື່ອມັນກະຮຽນຮູ້ບໍ່ໝົດ ແລ້ວກະຜູ້ທີ່ຈະສອນເຮົາເນາະ ເຂົາກະສອນຕາມທີ່ເຂົາຮູ້ເນາະ ເຂົາກະຕາມໜ້າວຽກເນາະ. ທີ່ຈິງໃຊ້ເວລາ 4 ປີ ກະຖືວ່າທຽບກັບທີ່ໄປຝຶກງານມາ ທຽບຕອນຝຶກງານບໍ່ໄດ້ເລີຍ ເພາະວ່າຕອນຝຶກງານມັນໄດ້ຮູ້ທຸກຢ່າງ ຄືມັນຕ່າງໄປຫຼາຍເນາະ. ການຮຽນ 4 ປີກະຄືມັນບໍ່ແມ່ນວ່າເຮົາໄດ້ຮຽນມາຫຍັງຫຼາຍ ກະຄືມັນເປັນການພົວພັນເນາະ ເອົາແທ້ໆເນາະ ມັນຄືການພົວພັນນີ້ແຫຼະ ມັນຄືການພົວພັນລະຫວ່າງຕົວເຮົາເອງກັບໝູ່ຄູ່ຕ່າງໆ ເພື່ອທີ່ຈະມີຄອນເນັກຊັນຕໍ່ກັນ ເພື່ອອະນາຄົດເນາະ ເຮົາຈະພົວພັນກັນ ເຮັດວຽກແມ່ນຫຍັງຕ່າງໆ ເຮົາຈະສາມາດດຶງກັນໄປດຶງກັນມາໄດ້ ເພາະວ່າເຮົາຮູ້ວ່າຜູ້ໃດມັນຖະໜັດວຽກຫຍັງ ເຮົາສາມາດດຶງເຂົ້າມາໃຊ້ງານໄດ້. ກະຄືມັນກະເປັນອີກຄວາມໄດ້ປຽບອີກຢ່າງໜຶ່ງໃນການເຮັດວຽກເນາະ ແລ້ວກະການພົວພັນກັບອາຈານບໍ ກັບຂັ້ນນັ້ນຂັ້ນນີ້ ພົວພັນລະດັບສູງໆ ກະຄືມັນຈະມີບາງຄົນເນາະທີ່ເປັນ ແຕ່ວ່າເຮົາກະບໍ່ເປັນຄືກັນ ເວລາພົວພັນລະດັບທີ່ວ່າເປັນຫົວໜ້າພາກບໍ ລະດັບສູງໆຂຶ້ນໄປຫັ້ນນະ ບາງເທື່ອມັນກະບໍ່ຮູ້ນະ ແຕ່ວ່າຖ້າມັນເຮັດໄດ້ກະຄືໃນເວລາເຮົາຮຽນຈົບມາເນາະ ເວລາເຮົາພົວພັນກະຄືເຮົາຈະພົວພັນພະແນກ ພົວພັນກັບແມ່ນຫຍັງຕ່າງໆ ເພື່ອທີ່ຈະເຮັດເອກະສານ ເຮັດແມ່ນຫຍັງຕ່າງໆ ຄືສິ່ງນີ້ກະຄືມັນເປັນສິ່ງທີ່ບໍລິສັດມັນຕ້ອງການເນາະ ມັນຕ້ອງການພວກທີ່ມີຄວາມສາມາດແບບນີ້ໃນການເຮັດເອກະສານ ໃນການບໍລິຫານຈັດການເນາະ. ຖືວ່າການຮຽນມາມັນກະໄດ້ຫຼາຍ ແຕ່ວ່າ ຂາດໄປຢ່າງໜຶ່ງກໍຄື ສຳລັບການບໍລິຫານເນາະ, ບໍລິຫານກໍຄືມັນໃຊ້ແຕ່ເປັນໂຕໜັງສືເທົ່ານັ້ນ, ມັນຍັງບໍ່ເຮັດໃຫ້ເຂົ້າໃຈປານໃດ. ມີແຕ່ວ່າເວລາໄປເຮັດວຽກຕົວຈິງຫັ້ນແຫຼະ ຖືວ່າເລີ່ມເຂົ້າໃຈ, ແຕ່ວ່າຍັງບໍ່ເຂົ້າໃຈເລິກເຊິ່ງປານໃດ ເພາະວ່າໄປເທື່ອແລກເນາະ. ກະເປັນວິສະວະກອນເນາະ ທຳມະດາ, ເຮົາກໍນັ່ງຢູ່ນຳກັນເນາະ ເຈັດແປດຄົນ, ມີແຕ່ວ່າເຮົາເຊີເວ ເຮົາກໍພັດບໍ່ເກັ່ງແດ່, ສາຍຕາເຮົາບໍ່ໄວປານໃດ, ທັກສະເຮົາບໍ່ໄວຄືເຂົາ, ອ່ານຕົວເລກອ່ານບໍ່ທັນເນາະ. ອັນນີ້ກໍເສຍປຽບໝູ່, ໝູ່ກໍໄປເຊີເວເນາະ. ແລ້ວອັນທີສອງກໍຄື ມັນເປັນວຽກຫ້ອງແລັບ, ວຽກຫ້ອງແລັບກໍຄືເຮົາຖະໜັດເນາະ, ແຕ່ວ່າຫົວໜ້າພັດເອົາຄົນເພິ່ນມາສອງຄົນ, ເຮົາກໍເລີຍບໍ່ໄດ້ເນາະ, ເພາະວ່າເພິ່ນເອົາຄົນເພິ່ນແລ້ວກໍຈຳເປັນ. ແລ້ວສຸດທ້າຍກໍຄືເຮົາມາໄດ້ວຽກເປັນວຽກແຕ້ມແບບ, ວຽກແຕ້ມແບບກໍຄືເຮົາກໍເຮັດໄດ້ແບບພໍປູໆປາໆເນາະ, ພໍແຕ້ມໄດ້ຂຽນໄດ້ເນາະ, ພໍແກະແບບເຂົາໄດ້, ກໍຄືມັນບໍ່ໄດ້ມີຫຍັງຫຼາຍເນາະ, ມັນເປັນວິຊາພື້ນຖານເນາະ ທີ່ວ່າເວລາຮຽນຂົວທາງມັນຕ້ອງເປັນຢູ່ແລ້ວ, ອັນນີ້ມັນງ່າຍໆ. ແຕ່ວ່າຖ້າແບບເລິກໆຫຼາຍໆ ແບບທີ່ວ່າເປັນລະດັບແອັດວານກໍຍັງບໍ່ເປັນ, ມີແຕ່ວ່າເປັນພື້ນຖານ ພໍແກະແບບເອົາໄປໃຊ້ງານກັບສະໜາມຈິງເທົ່ານັ້ນເນາະ. ແລ້ວກໍຢູ່ດີໆເນາະ ຈັກແມ່ນດວງບໍ່ດີ ຫຼືວ່າດວງດີກໍບໍ່ຮູ້ເນາະ, ຫົວໜ້າທີ່ເປັນບໍລິຫານເນາະ ລາວລາພັກເນາະ ກັບໄປບ້ານ, ລາວກໍມອບວຽກມາໃຫ້. ສຸດທ້າຍເຮົາກໍໄດ້ເປັນບໍລິຫານຈັດການ ທີ່ວ່າຈັດການຄົນປະມານຢູ່ 100 ກວ່າຄົນເນາະ ທີ່ວ່າຕ້ອງດູແລແມ່ນຫຍັງຕ່າງໆ ຕ້ອງຈັດລະບຽບຈັດຫຍັງ. ມັນກໍຊ່ວງແລກໆ ກໍຄືມັນບໍ່ມີຜູ້ເບິ່ງເລີຍເນາະ, ເຮົາວ່າ ເຮົາຈົບມາອາຍຸ 22 23 ແຕ່ວ່າໃຫ້ມາເບິ່ງຄົນຢູ່ປະມານ 100 ກວ່າຄົນ ກໍຄືແບບມັນກໍຈັດສັນກັນຍາກ, ບໍ່ເຂົ້າໃຈຄືກັນ, ມັນຫຼາຍຢ່າງ ເຮົາກໍບໍ່ຮູ້ຈັກຊິເຮັດ, ເຮົາກໍຢ້ານແດ່ ເພາະວ່າເຮົາມາໃໝ່ເປັນມືໃໝ່ໆເລີຍ ທີ່ວ່າເຂົາກໍບໍ່ຄ່ອຍຈະເກງໃຈເຮົາແດ່ ເພາະວ່າເຂົາເປັນຄົນເກົ່າ ຄົນຂອງນາຍ ຄົນຫຍັງຕ່າງໆ ທີ່ວ່ານາຍລ້ຽງໄວ້ເປັນ 5 ປີ 10 ປີເນາະ. ເຮົາກໍມາກໍຢ້ານ ແຕ່ກໍເຮັດວຽກເຮົາກໍຢ້ານໆກົວໆເນາະ, ບໍ່ຮູ້ວ່າຈັກຊິເຮັດຫຍັງ, ກະສັ່ງໄປແຕ່ລະໜ້າວຽກ ເຮົາກໍມີວຽກຈັ່ງໃດ ຈັດສັນຄົນໄປຈັ່ງໃດ ສະໜາມໃດຕ້ອງເອົາຄົນໄປສ່ຳໃດ ເຮົາກໍຈັດໄປປະມານນັ້ນ. ມີນ້ຳມັນບໍ່ ມີແມ່ນຫຍັງ ເຮົາກໍຈັດໄປ. ເຮົາຕ້ອງມາເບິ່ງພວກນ້ຳມັນ ມາເບິ່ງພວກຫ້ອງຄົວ ມາເບິ່ງຕ່າງໆເນາະ. ຄືວຽກງານຫ້ອງຄົວ ວຽກຫຍັງອັນທີ່ວ່າຈັດກ່ຽວກັບອາຫານການກິນ ລະແມ່ນເຮົາຈັດການໝົດເນາະ, ເຂົ້າສານອາຫານແຫ້ງ ພວກນ້ຳດື່ມ ພວກແມ່ນຫຍັງຕ່າງໆ ກໍຄືເຮົາໄດ້ມາເຮັດ. ກໍຄືມັນທຳອິດມັນກໍເຮັດງົງໆຢູ່ ເພາະວ່າຮຽນແທ້ໆມັນບໍ່ມີເນາະ ວິຊາທີ່ວ່າຈະມາບອກແບບນີ້ເນາະວ່າ ຖ້າເຈົ້າຮຽນບໍລິຫານ ເຈົ້າຕ້ອງເຮັດຈັ່ງຊີ້ຈັ່ງຊີ້ ບໍ່ມີເນາະ. ເວລາໃຊ້ຕົວຈິງກໍຄືມັນໃຊ້ເວລາດົນເຕີບ ຄືທຳອິດກໍບໍ່ໄດ້ເນາະ. ໄດ້ມີຊ່ວງໜຶ່ງຄືເຂົາແຍກໃຫ້ໄປບໍລິຫານຢູ່ອີກສະໜາມໜຶ່ງທີ່ວ່າຢູ່ກັນຄົນລະເມືອງ ກະພໍດີໄປເນາະຄັບ. ໄປກໍມັນ ເຮົາກໍສ່ຳກໍເປັນບໍລິຫານພ້ອມ ມີເຮັດໜ້າທີ່ແບບດຽວກັນນະ ແຕ່ວ່າຢູ່ກັນຄົນລະສະໜາມ. ເຮົາກໍມີໜ້າທີ່ເບິ່ງຄົນ ເບິ່ງແມ່ນຫຍັງຕ່າງໆ ເບິ່ງທັງນ້ຳມັນ ທັງແມ່ນຫຍັງຕ່າງໆ ໄດ້ຈັດລະບຽບ ຈັດແມ່ນຫຍັງຕ່າງໆ ແລ້ວກໍຮັບວຽກທີ່ເປັນຫ້ອງທົດລອງເນາະ ໄປໜ້ອຍໜຶ່ງເນາະ ແຕ່ວ່າເຮົາກໍເປັນຢູ່ ກໍຄືມັນເລັກໆນ້ອຍໆ ເຮົາກໍຕ້ອງແລ່ນໄປແລ່ນມາ ແລ້ວກໍມາຊື້ເຄື່ອງ ຊື້ພວກອະຫຼອກອະໄຫຼ່ ແມ່ນເຮົາໄດ້ຈັດການໝົດ ພວກເງິນພວກອັນນັ້ນ ກໍຄືເຮັດໄປເຮັດມາ ກໍຄືໄດ້ເອົາເງິນເດືອນຂອງຕົວເອງໄປຊື້ອອກກ່ອນເນາະ ແລ້ວກໍຄ່ອຍໄປເອົາເງິນຢູ່ຫ້ອງການມາໃໝ່. ບາງເທື່ອກໍໃຊ້ເວລາດົນເຕີບກວ່າຈະໄດ້ເງິນຄືນ ແຕ່ກໍມັນກໍໄດ້ປະສົບການດີ ເພາະວ່າເຮົາກໍຕ້ອງໄດ້ຮຽນຮູ້ແມ່ນຫຍັງຕ່າງໆ ບາງອັນເຮົາກໍບໍ່ຮູ້ດອກວ່າມັນຄືຫຍັງ. ແຕ່ເວລາຮຽນໄປເນາະ ເວລາເຮັດຂົວທາງມາກະ 9 ເດືອນເນາະ ທີ່ວ່າເຮັດມາ ແຕ່ວ່າມັນກໍຍັງບໍ່ທັນກະຈ່າງແຈ້ງປານໃດ. ພໍດີອອກຈາກບໍລິສັດມາກະໃຊ້ເວລາເນາະ ໃຊ້ເວລາແມ່ນມາເຮັດວຽກໜ້ອຍໜຶ່ງເນາະ ຢູ່ບໍລິສັດຄອນກຣີດ ກໍຄືມັນກະຈະຄ້າຍໆ ຄືເຮົາຈະໄດ້ເປັນບໍລິຫານຄືກັນ. ເຮົາເປັນບໍລິຫານ ແຕ່ວ່າຕຳແໜ່ງເຮົາມັນຈະສາມາດຄືເປັນການຈັດສັນ ເປັນການຄວບຄຸມບໍລິສັດວ່າເຮົາຮັບອໍເດີມາ ເຮົາມີຈຳນວນສ່ຳໃດ ເຂົາຈະມີພະນັກງານການຕະຫຼາດມາໃຫ້ເນາະ. ສຳລັບບໍລິສັດຄອນກຣີດເນາະ ທີ່ໄປເຮັດຢູ່ກໍຄືເຮັດນຳພີ່ນ້ອງເນາະ ຄືໄດ້ໄປຢູ່ໃນຕຳແໜ່ງຄືບໍລິຫານຈັດການເລີຍວ່າ ມື້ນີ້ເນາະ ເທຄອນກຣີດ 400 500 ຄິວ ແມ່ນມັນຈະເຮັດຈັ່ງໃດ ຈະໃຊ້ລົດໂມ່ລົດຈັ່ງໃດແດ່ ຫຼືວ່າຈະເອົາຈັກຄັນເນາະ ຍິງເທົ່າໃດ ໃຊ້ເວລາເທົ່າໃດ ບໍລິຫານຈັດການ ກໍຄືເຮົາໄດ້ເຮັດທຸກໆຢ່າງເນາະ ທຸກໆໜ້າວຽກ. ແຕ່ວ່າບໍລິຫານຄົນແທ້ໆ ກໍຄືເຮົາກໍບໍ່ຮູ້ຫຍັງເນາະ ມີແຕ່ວ່າມາເຮົາກໍສັ່ງຈັດຄົນ ຈັດຄົນໄປ. ແລ້ວມັນຈະມີວ່າ ບາງມື້ເນາະ ມັນຈະມີພວກວຽກນ້ອຍໆເນາະ ບາງເທື່ອຄົນເຂົາກໍບໍ່ຢາກຮັບ ເອົາ ບາງຄົນເຂົາກໍບໍ່ຢາກໄປເນາະ ວຽກມັນຊ້າ. ເພາະວ່າບໍລິສັດຄອນກຣີດທີ່ວ່າເຮັດກໍຄື ຖ້າລົດໄປເນາະ ໄປ 5 ຄິວ ໄປ 5 ຄິວ ເຂົາໄລ່ໃຫ້ພະນັກງານ ກໍຄືຄິວໜຶ່ງປະມານຢູ່ 5000 ເນາະ 5 5 25 ເງິນ 25000 ມັນກໍຄືວ່າໄດ້ນ້ອຍເນາະ ບາງເທື່ອມັນໃຊ້ເວລາເປັນເຄິ່ງມື້ ເສຍເວລາ ເຂົາກໍບໍ່ຢາກໄປ. ບາງຄົນເຂົາກໍຢາກໄປ ເທ 10 ຄິວບໍ ເຂົ້າໄປປັບ 30 ນາທີ ແລ້ວຖອກ ແລ້ວກັບມາ ແລ້ວມາຮັບຄິວໃໝ່ເນາະ. ບາງເທື່ອມັນໄດ້ເງິນລະ 2-3 ແສນ ມັນຖືວ່າໄດ້ຫຼາຍ ບວກກັບເງິນເດືອນ ເດືອນລະລ້ານ ແລ້ວກໍບວກອັດຕາກິນເຂົ້າໄປ ມັນກໍຖືວ່າມັນໄດ້ຄຸ້ມຄ່າກວ່າ. ເຮົາກໍໄດ້ມາໃຊ້ເວລາເນາະ ຝຶກຕົວນີ້ ກໍຄືໃຊ້ເວລາທີ່ວ່າຝຶກຄົນວ່າ ເຮົາຈະເຮັດຈັ່ງໃດເນາະ ເຮົາຈະບໍລິຫານຈັດການຄົນຈັ່ງໃດ. ກວ່າຈະເຂົ້າໃຈກໍແມ່ນໄດ້ໃຊ້ເວລາດົນເຕີບນະ ກວ່າຈະເຂົ້າໃຈວ່າ ເຮົາຕ້ອງເຮັດຄົນເນາະ ແຕ່ລະຄົນມັນບໍ່ຄືກັນ ນິໄສມັນບໍ່ຄືກັນ. ເຮົາຈະໃຊ້ຄົນ ເຮົາຈະເຮັດຈັ່ງໃດເນາະ ເຮົາຢາກຈະໃຊ້ຜູ້ນີ້ເດ້ ຫຼືວ່າບາງເທື່ອຄົນມັນບໍ່ຢາກໄປ ມັນກໍປະຕິເສດເຮົາເນາະ. ເຮົາຈະເຮັດຈັ່ງໃດ ເຮົາຈະປະຕິເສດ ເຮົາຈະເຮັດຈັ່ງໃດເນາະ ເພື່ອດຶງໃຫ້ຄົນນັ້ນເຮັດວຽກ ເພື່ອໃຫ້ເຮົາປະສົບຜົນສຳເລັດ ຄືເພື່ອໃຫ້ມັນແລ້ວໜ້າວຽກຂອງເຮົາເອງນີ້ແຫຼະ. ເພາະວ່າໜ້າວຽກຂອງເຮົາກໍຄືຕ້ອງເຮັດໃຫ້ມັນສຳເລັດຕາມທີ່ເພິ່ນສັ່ງມາເນາະ ເພິ່ນສັ່ງເຮັດຈັ່ງໃດ ເຮົາກໍຕ້ອງໃຫ້ມັນແລ້ວ ແຕ່ວ່າເຮົາຕ້ອງຫາຄົນໄປເຮັດໃຫ້ມັນແລ້ວ ເພາະວ່າຕົວເຮົາເອງບໍ່ສາມາດໄປເຮັດໄດ້ທຸກຢ່າງ ເຮົາຕ້ອງໃຊ້ຄົນເນາະ ເຮົາຕ້ອງບໍລິຫານຈັດການຄົນ ກະກວ່າຈະເຂົ້າໃຈກະໃຊ້ເວລາດົນເຕີບເນາະ ກວ່າຈະເຂົ້າໃຈເນາະ ມັນກະບໍ່ແມ່ນເລື່ອງງ່າຍ. ຖ້າວ່າ ຖ້າທຽບຈາກຮຽນຈົບ ມ.7 ໃໝ່ໆ ກໍຄືບໍ່ຮູ້ຫຍັງຫັ້ນແຫຼະ ຄິດວ່າອິນໂນເຊັນຫຼາຍ ຄິດວ່າຈົບມາຈະເປັນຈັ່ງຊັ້ນຈັ່ງຊີ້ ແຕ່ວ່າເວລາໃຊ້ແທ້ໆເນາະ ຊີວິດຈິງມັນຄົນລະຢ່າງກັນເລີຍ. ບໍ່ຄິດວ່າມັນວິຊາແທ້ໆເນາະ ຄືຄວາມເຂົ້າໃຈແທ້ໆຂອງຄວາມເປັນຈິງ ມັນໃຊ້ເວລາເນາະ ກວ່າຄົນມັນຈະເຂົ້າໃຈສິ່ງໃດສິ່ງໜຶ່ງແທ້ໆ. ແຕ່ແບບ ຖ້າຄົນເກີດມາໃໝ່ໆ ຫຼືວ່າຮຽນຮູ້ໂລກໃໝ່ ມັນຈະຕ່າງໄປ. ໃຜທີ່ມີປະສົບການຊີວິດ ມີປະສົບການໃນການຜ່ານເລື່ອງລາວຕ່າງໆເນາະ ອັນນັ້ນມັນຈະເຮັດໃຫ້ຕົວຈະເຂົ້າໃຈ ແຕ່ວ່າບາງຄົນກໍບໍ່ເຂົ້າໃຈເດ້ ມີແຕ່ວ່າບໍ່ໄດ້ຄິດຫຍັງ ມີແຕ່ວ່າ ໂອ້ ໂທດອັນນັ້ນໂທດອັນນີ້ ທັງທີ່ເຮົາສາມາດພັດທະນາຕົວເອງໄດ້ ເຮົາສາມາດຫາທາງອອກໄດ້ ແຕ່ວ່າບໍ່ມີປະສົບການທີ່ຈະແກ້ໄຂບັນຫາຕົວນັ້ນ ມັນກະຈຳເປັນເນາະ. ອັນນີ້ກະຖືວ່າເນາະ ມາເລົ່າປະສົບການເນາະ ຫຼືວ່າເປັນການຮຽນຮູ້ປະສົບການ 4 ປີທີ່ວ່າໄດ້ຮຽນຮູ້ໃນມະຫາໄລເນາະ ມາໃຊ້ຊີວິດຕົວຈິງກະອາດຈະປະມານນີ້ ຫຼືວ່າອາດຈະມີຫຼາຍໆເນາະ ຖ້າວ່າງ ມີເວລາວ່າງກະຈະມາເລົ່າໃຫ້ຟັງໃໝ່ເນາະ. ອັນນີ້ກະຈະເລົ່າຢູ່ປະມານນີ້ເນາະ. ສຳລັບມື້ນີ້ເນາະ ຂໍຕົວລາໄປກ່ອນເນາະ.